ສະບາຍດີເນາະ, ອັນນີ້ແມ່ນຊ່ອງຄົນລາວບ້ານນອກເນາະ, ເຮົາຊິມາຖ່າຍບັນຍາກາດຕະຫຼາດຍາມແລງຢູ່ຫຼວງພະບາງເນາະ. ອັນມອນເພິ່ນຊິພານຳທາງໄປເນາະ. ເອົາເລີຍ ເວົ້າໂລດ. ສະບາຍດີ ມາເດີ ມື້ນີ້ມາທ່ຽວຫຼວງພະບາງ ມາສວນລາແລງເນາະ. ຕາມມາເລີຍ. ນີ້ ອໍ ມອນເພິ່ນເຫັນອັນນ່າ ຕູ້ນີ້ຂໍທານ ແລ້ວເພິ່ນຈະເອົາເງິນໃຫ້ເນາະ, ຈະເອົາເງິນໃຫ້ 100,000 ເອົາໃຫ້ເພິ່ນ. ໂດຍ ເອົາມ້ຽນໃຫ້ດີເດີພໍ່ຕູ້ເດີ. ມອນເພິ່ນຄົນໃຈບຸນ ເພິ່ນເອົາໃຫ້ອັນນັ້ນ ເອົາ ພວກເຮົາຊິນຳເພິ່ນໄປຕໍ່. ພວກເຈົ້າເຫັນຫຍັງແນະນຳ ເຈົ້າກໍແນະນຳເລີຍ. ເພິ່ນເອີ້ນລົດຕຸກໆມາ ເວລາມາເວລາເມືອມີລົດຫຼາຍ ຢູ່ນີ້ສະບາຍ. ອັນນີ້ເນາະ ເປັນຕະຫຼາດກາງຄືນນະຄອນຫຼວງພະບາງ ເປັນຈຸດທ່ອງທ່ຽວເດ້. ໂອເຄ ຊິນຳເພິ່ນໄປເລີຍ ເພິ່ນຊິພາໄປ. ອັນນີ້ແມ່ນ parking lot ຊິມີລົດຈັກເຕັມຢູ່ເນາະ. ມີຂາຍໝາກກ້ວຍຍາມແລງ. ຊື້ບັກກ້ວຍຊ່ອຍເພິ່ນແດ່ນີ້ ຊື້ຊ່ອຍເພິ່ນແດ່. ຊື້ບັກກ້ວຍຊ່ອຍເດັກນ້ອຍເນາະ ເພິ່ນນັ້ນ. ເອົາຫວີໜຶ່ງເນາະ. ເອົາເບິດເລີຍຊະ ເໝົາເໝົດ ເໝົາເໝົດ. ເອີ ເໝົາໃຫ້ລາວເບິດ. ເອົາເບິດເລີຍຊະ. ບໍ່ຕ້ອງທອນດອກ ໃຫ້ລາວເບິດຫັ້ນແຫຼະ ໃຫ້ລາວເບິດຫັ້ນໂລດ ຂ້ອຍຈະເອົາໃຫ້ຄືນດອກ. ໃຫ້ລາວເບິດຫັ້ນໂລດ ໃຫ້ລາວເບິດ 100,000 ຫັ້ນໂລດ. ໃຫ້ລາວເບິດ 100,000 ເລີຍ. ເອີ ໃຫ້ລາວເມືອນອນ. ເອີ ໃຫ້ລາວເມືອ. ເອີ ໃຫ້ລາວ 100,000 ເລີຍໂລດ. ເອີ ນ້ຳມົນເອົາໃຫ້ ບັກກ້ວຍກໍບໍ່ເອົາດອກ ເອົາສົ່ງລາວຄືນຊະ. ເອົາໃຫ້ລາວເລີຍ ເອົາໃຫ້ລາວເມືອກິນເລີຍ. ເມືອເລີຍ ມັນເດິກແລ້ວ. ເອີ ມົນກໍໄດ້ເຮັດບຸນເນາະ. ບາຍບາຍ. ໃຫ້ມົນເພິ່ນເອົາໃຫ້ ເພິ່ນນັ້ນຊື້ບັກກ້ວຍ ແຕ່ເພິ່ນບໍ່ເອົາ ເພິ່ນເອົາໃຫ້ 100,000 ເອົາໃຫ້ເດັກນ້ອຍ. ເພິ່ນໃຈດີ ທັງມົນ ເພິ່ນທັງງາມ ທັງໃຈດີ. ໃນບັນຍາກາດຍາມແລງຄົນກໍຊິຫຼາຍ ທັງງາມທັງໃຈດີ ເພິ່ນເອົາເງິນໃຫ້ເດັກນ້ອຍ. ອາຫານຫຼວງພະບາງ. ໂດຍ ຊິເປັນບັນຍາກາດຍາມແລງຢູ່ຫຼວງພະບາງເນາະ ຢູ່ຕະຫຼາດ ເຂົາເຈົ້າເອີ້ນຕະຫຼາດມືດ. ຊິນຳເພິ່ນໄປ. ນັ້ນກໍຊິເປັນອາຫານຍາມແລງເນາະ. ນິມົນເພິ່ນເລືອກເບິ່ງ ມີໂຕມັກບໍ່? ມັກກໍໄປ. ອັນນີ້ຊິເປັນໄສ້ກອກ. ເບິ່ງກ່ອນເນາະ. ອັນນີ້ຊິເປັນຮ້ານຫຍັງ ໄອສະຄຣີມ. ນີ້ບັນຍາກາດຍາມມື້ແລງຢູ່ຫຼວງພະບາງເນາະ. ພວກເຮົາໄດ້ມີໂອກາດມາຫຼິ້ນນຳກັນເນາະ. ຂ້ອຍກໍມີອັນນ່າ ຂ້ອຍຄົນລາວບ້ານນອກເນາະ ກັບມົນ ກັບອັນເອື້ອຍມອນ. ເຮົາຂໍສັ່ງກະແລັມກິນກ່ອນເດີ ຮ້ອນຫຼາຍ. ໂດຍ ໂດຍ ກິນໂລດ. ອັນນີ້ກໍຊິເປັນບັນຍາກາດຮອບໆຂອງຕະຫຼາດມືດເນາະ. ທັງຄົນຈີນ ຄົນອາເມລິກາເຕັມເນາະ ບັນຍາກາດຮອບໆ. ພາພີ່ນ້ອງມາເບິ່ງບັນຍາກາດຍາມແລງຢູ່ຫຼວງພະບາງ. ພິ່ນເຮັດໄອສະກຣີມ ໄອສະກຣີມແບບໃດ ແບບແຂງໆ ຫັ້ນບໍ່? ເຈົ້າເອົາໂຕຊັອກໂກແລັດບໍ່ນີ້? ມັກຊັອກໂກແລັດບໍ່? ຄົນອາເມລິກາຫຼາຍເນາະ ຢູ່ຫຼວງພະບາງເນາະ ທັງຄົນລາວ ທັງອາເມລິກາ ທັງຈີນ ຫຼາຍ ຫຼາຍສັນຊາດເນາະ ມາ. ຂ້ອຍກະຄົນລາວບ້ານນອກກໍບໍ່ເຄີຍມາຈັກເທື່ອ ໄດ້ມາເທື່ອແລກ ໂອ້ ດີໃຈ exciting ງາມຫຼາຍເມືອງຫຼວງພະບາງ. ອາຫານລາວ ອາຫານຫຼວງພະບາງ ໄສ້ກອກຫຼວງພະບາງ. ນີ້ໄສ້ກອກຫຼວງພະບາງເນາະ ນີ້ເປັນປານິນ. ໂຕໄປຕໍ່ບໍ່ມີ.